ເພື່ອເປັນການສືບສານອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ, ເວົ້າລວມ, ເວົ້າສະເພາະກໍຄືຄົນລາວຊາວພຸດ ທີ່ໄດ້ເຄີຍປະຕິບັດ ແລະ ສືບທອດກັນມາແຕ່ບູຮານະການ. ໃນຕອນເຊົ້າວັນທີ 14 ເມສາ 2025 ເຊິ່ງກົງກັບມື້ສັງຂານຫຼວງແຮມ 2 ຄ່ຳ ເດືອນ 5 ລາວ ປີ ພ.ສ. 2568 ຢູ່ທີ່ວັດພະບາດໂພນຊັນ ເມືອງທ່າພະບາດ ແຂວງບໍລິຄຳໄຊ, ບັນດາການນຳພັກລັດ ນຳໂດຍທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ພ້ອມດ້ວຍເຖົ້າແກ່ແນວໂຮມ, ພະສົງ, ສາມະເນນ, ອອກຕົນຍາດໂຍມ, ຍິງຊາຍໃຫຍ່ນ້ອຍ, ຜູ້ທີ່ມີຈິດໃຈເຫຼື້ອມໃສສັດທາທາງດ້ານພຸດທະສາສະໜາ ໄດ້ພ້ອມພາກັນຈັດພິທີອັນເຊີນພະພຸດທະຮູບລົງຫົດສົງ ເນື່ອງໃນໂອກາດວັນບຸນປີໃໝ່ລາວປະຈຳປີ ພ.ສ. 2568 ຕາມຮີດຄອງປະເພນີທີ່ໄດ້ເຄີຍປະຕິບັດສືບທອດກັນມາ. ເຊິ່ງພິທີດັ່ງກ່າວໄດ້ເລີ່ມຂຶ້ນໃນເວລາ 10 ໂມງ 00 ນາທີ ດ້ວຍການຈຸດທູບທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນ, ຟັງທຳມະເທດສະໜາ, ສຳມາຄາລະວະສິ່ງສັກສິດຕາມຄວາມເຊື່ອຖື, ຢາດນ້ຳຄາລະວະຮັບພອນ. ຫຼັງຈາກນັ້ນ ພະສົງສາມະເນນ ພ້ອມດ້ວຍບັນດາການນຳພັກລັດ, ເຖົ້າແກ່ແນວໂຮມທັງຫຼາຍທີ່ເຂົ້າຮ່ວມ ຍັງໄດ້ພ້ອມກັນອັນເຊີນພະພຸດທະຮູບແຫ່ອ້ອມເດີ່ນວັດພະບາດ ຈຳນວນສາມຮອບ ດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ ໂດຍການບັນເລງສຽງເທດ, ສຽງຄ້ອງ, ສຽງກອງ, ສຽງແຊັງ ປະສົມປະສານກັນ ທ່າມກາງສະພາບອາກາດທີ່ຊຸ່ມເຢັນ. ພາຍຫຼັງສຳເລັດ, ຄະນະຜິດຊອບຍັງໄດ້ນຳເອົາພະພຸດທະຮູບຂຶ້ນປະດິດສະຖານໄວ້ຢູ່ທີ່ຫໍຫົດສົງ ເພື່ອໃຫ້ມວນຊົນບັນດາເຜົ່າທົ່ວທຸກສາລະທິດໄປປຸງແຕ່ງນ້ຳອົບນ້ຳຫອມ ເພື່ອຫົດສົງພະພຸດທະຮູບ ເພື່ອຄວາມເປັນສິລິມົງຄຸນແກ່ຕົນເອງ, ພ້ອມທັງຂໍພອນຈາກສິ່ງສັກສິດ, ສິ່ງลี้ລັບຕ່າງໆຕາມຄວາມເຊື່ອຖື. ນອກຈາກນີ້, ບັນດາມວນຊົນທີ່ເຂົ້າຮ່ວມຍັງໄດ້ຖືເອົາໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ ຮ່ວມຫົດສົງພະສົງສາມະເນນ, ເຖົ້າແກ່ແນວໂຮມ, ການນຳພັກລັດ ເພື່ອເປັນການຂໍບຸນຂໍຄຸນຈາກຜູ້ຫຼັກຜູ້ໃຫຍ່, ພ້ອມທັງອວຍພອນໄຊອັນປະເສີດເຊິ່ງກັນແລະກັນຕື່ມອີກ.